ທ່ານ ວິໄລສັກ ພົມພັກດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ໄດ້ໃຫ້ຮູ້ເຖິງຈຸດປະສົງຂອງການເຄື່ອນໄຫວຄັ້ງນີ້ ເພື່ອເປັນການຕິດຕາມຊຸກຍູ້ວຽກງານການຜະລິດລະດູຝົນ ກໍຄືການຈັດຕັ້ງປະຕິບັດວຽກງານຕ້ານແລ້ງຕ້ານຖ້ວມໃນປີ 2026 ເພາະວ່າວຽກງານກະສິກຳເປັນວຽກງານໜຶ່ງທີ່ຕິດພັນກັບການດຳລົງຊີວິດຂອງພໍ່ແມ່ປະຊາຊົນ, ເນື່ອງຈາກການປ່ຽນແປງຂອງສະພາບດິນຟ້າອາກາດ ເຮັດໃຫ້ຝົນຕົກບໍ່ຖືກຕາມລະດູການ, ເຊິ່ງສົ່ງຜົນກະທົບຕໍ່ການປັກດຳເຂົ້ານາປີ, ການຜະລິດຂອງພໍ່ແມ່ປະຊາຊົນ. ດັ່ງນັ້ນ, ຄະນະນຳຂອງພະແນກກະສິກຳໄດ້ມີຄວາມເປັນຫ່ວງເປັນໃຍຕໍ່ກັບສະພາບດັ່ງກ່າວ, ຈຶ່ງໄດ້ມີແຜນຮັບມືໃນການຕ້ານແລ້ງຕ້ານຖ້ວມ ແລະ ໄດ້ແຕ່ງຕັ້ງຄະນະກຳມະການເພື່ອລົງສົມທົບຕິດຕາມສະພາບການຜະລິດພາຍໃນເມືອງຕ່າງໆອ້ອມຂ້າງແຂວງ, ໂດຍສະເພາະເມືອງວາປີ ເພື່ອກຽມພ້ອມຮັບມືກັບສະພາບດິນຟ້າອາກາດ ແລະ ຕ້ອງມີມາດຕະການໃນການຈັດຕັ້ງປະຕິບັດບັນດາເງື່ອນໄຂຄວາມເປັນຈິງ, ບັນດາໂຄງລ່າງພື້ນຖານທີ່ມີພາຍໃນເມືອງ, ເປັນຕົ້ນບັນດາໂຄງການຊົນລະປະທານ, ຈັກສູບນ້ຳ ແລະ ແຫຼ່ງອື່ນໆທີ່ມີເງື່ອນໄຂ. ໃນໂອກາດດັ່ງກ່າວ, ທ່ານກໍໄດ້ຮັບຟັງການລາຍງານຫຍໍ້ກ່ຽວກັບສະພາບການຜະລິດພາຍໃນເມືອງວາປີ, ເຊິ່ງຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາການຜະລິດລະດູຝົນທົ່ວເມືອງ, ມີເນື້ອທີ່ແຜນປູກເຂົ້ານາປີ ມີທັງໝົດ 13,000 ເຮັກຕາ, ນຳໃຊ້ແນວພັນ 780 ໂຕນ, ມາຮອດປັດຈຸບັນສາມາດຕົກກ້າປະຕິບັດໄດ້ 624 ໂຕນ, ເທົ່າກັບ 80 ສ່ວນຮ້ອຍຂອງແຜນແນວພັນ, ນາດຳປະຕິບັດໄດ້ 1,000 ກວ່າເຮັກຕາ, ເທົ່າກັບ 100 ສ່ວນຮ້ອຍຂອງແຜນການ, ນາຢອດ 70 ເຮັກຕາ, ນາຫວ່ານ 350 ເຮັກຕາ, ໄຖກົບຕໍ່ເຟືອງໄດ້ 9,000 ກວ່າເຮັກຕາ, ເທົ່າກັບ 70 ສ່ວນຮ້ອຍຂອງແຜນການ, ການປູກພືດລະດູຝົນເນື້ອທີ່ທັງໝົດ 6,000 ກວ່າເຮັກຕາ, ໃນນັ້ນ ພືດທົ່ວໄປ, ພືດສະບຽງອາຫານ ມີ 1,000 ກວ່າເຮັກຕາ, ປະຕິບັດໄດ້ 5,000 ກວ່າເຮັກຕາ, ເທົ່າກັບ 75 ສ່ວນຮ້ອຍ. ນອກນັ້ນໄດ້ແຈກຢາຍແນວພັນເຂົ້າ, ແນວພັນພືດ ໃຫ້ແກ່ບ້ານ ແລະ ຄອບຄົວເປົ້າໝາຍທີ່ຖືກຜົນກະທົບໄພພິບັດນ້ຳຖ້ວມຈາກພາຍຸວູທິບ ໃນບ້ວງງົບປະມານໂຄງການຟື້ນຟູສຸກເສີນ ສຳລັບແຜນຮັບມືກັບສະພາບການປ່ຽນແປງດິນຟ້າອາກາດ, ຕ້ານແລ້ງຕ້ານຖ້ວມ, ໄດ້ສົມທົບກັບອຳນາດການປົກຄອງບ້ານທີ່ນອນໃນໂຄງການຈັກສູບນ້ຳດ້ວຍໄຟຟ້າ, ກວດກາເຊັກລະບົບຈັກສູບໃຫ້ມີຄວາມພ້ອມໃຊ້ງານ, ໂຄສະນາເຜີຍແຜ່ຂໍ້ມູນຂ່າວສານ ແລະ ແຈ້ງເຕືອນພໍ່ແມ່ປະຊາຊົນ ໃຫ້ມີສ່ວນຮ່ວມໃນການກະກຽມຮັບມືກັບສະພາບການປ່ຽນແປງຂອງດິນຟ້າອາກາດ, ກະກຽມແນວພັນ ແຮ່ໄວ້ຫຼາຍກວ່າເກົ່າສອງຫາສາມທົບ, ປັບປ່ຽນຮູບແບບການຜະລິດຈາກນາດຳມາເປັນນາຢອດ, ນາຫວ່ານໃຫ້ຫຼາຍຂຶ້ນ ແລະ ຈົກໜອງ, ເຈາະນ້ຳບາດານ. ສຳລັບຜູ້ທີ່ມີເງື່ອນໄຂທ່າແຮງ, ກະກຽມແນວພັນ, ຝຸ່ນ, ຢາປາບສັດຕູພືດ ແລະ ຢາປິ່ນປົວປ້ອງກັນພະຍາດສັດໃຫ້ພຽງພໍ ເພື່ອທຳການຜະລິດທົດແທນ. ການເຄື່ອນໄຫວຊຸກຍູ້ວຽກງານດັ່ງກ່າວໄດ້ມີຂຶ້ນໃນວັນທີ 23 ມິຖຸນາ 2026 ນີ້ ທີ່ຫ້ອງປະຊຸມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງວາປີ, ໂດຍມີທ່ານ ວົງໄຊ ວົງສາລາດເອ ຮອງປະທານຄະນະກຳມະການປົກຄອງເມືອງວາປີ, ພ້ອມດ້ວຍຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຫົວໜ້າຂະແໜງ, ຮອງຂະແໜງ, ຫົວໜ້າ, ຮອງຫົວໜ້າໜ່ວຍງານ, ພ້ອມດ້ວຍພະນັກງານພາຍໃນຫ້ອງການເຂົ້າຮ່ວມ.